ການທີ່ໄວລຸ້ນໄວໜຸ່ມເຮົາເລືອກໄປໃຊ້ແຮງງານຢູ່ຕ່າງປະເທດ ແທນທີ່ຈະຮຽນໜັງສືຢູ່ບ້ານເຮົາ, ການທີ່ໄວລຸ້ນໄວໜຸ່ມເຮົາອອກໂຮງຮຽນ ແລ້ວໄປເລືອກເຮັດອາຊີບເພື່ອສ້າງໂຕ ເພື່ອຫາເງິນ ແທນທີ່ຈະໄປໂຮງຮຽນ, ສອງບັນຫານີ້ໜ້າເປັນຫ່ວງເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ, ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ. ສະບາຍດີຍາມມື້ແລງເນາະ, ນະຕອນນີ້ກໍເປັນເວລາທຸ່ມ 1 ແລ້ວພີ່ນ້ອງຈ໋າ. ສາວຫຼ້າກໍຍັງບໍ່ທັນໄດ້ກິນເຂົ້າເລີຍເນາະ, ຍັງບໍ່ທັນໄດ້ເຮັດກັບເຂົ້າເນາະພີ່ນ້ອງ. ມື້ນີ້ກໍມີເມນູຜັດຜັກໃສ່ໄກ່ເນາະພີ່ນ້ອງເນາະ. ບັນຍາກາດບ້ານສາວຫຼ້າມື້ນີ້ກໍບອກເລີຍວ່າອົບເອົ້າຊະເຫຼືອເກີນ, ຮ້ອນພີ່ນ້ອງຈ໋າ. ຝົນບໍ່ຕົກມາ 4 ມື້ແລ້ວເນາະພີ່ນ້ອງ. ມື້ນີ້ກໍແບບວ່າແດດແດດແດດເລີຍນະພີ່ນ້ອງ, ແບບແດດຄັກແດດແນ່ເນາະພີ່ນ້ອງເນາະ. ພໍຍາມມື້ແລງມາຄຶ້ມໆ ຄືຝົນຊິຕົກ, ສຸດທ້າຍກໍບໍ່ຕົກເນາະພີ່ນ້ອງເນາະ. ຊ່ວງນີ້ຍຸງບ້ານສາວຫຼ້າຫຼາຍເນາະພີ່ນ້ອງ, ພໍຮອດລະດູຝົນແລ້ວກໍຍຸງບິນວ່ອນຢູ່ເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າມີຄລິບຄລິບໜຶ່ງຊິມານຳສະເໜີເນາະ, ຄລິບກ່ຽວກັບປະເທດລາວນີ້ແຫຼະ. ມີປະຊາຊົນລາວຄົນໜຶ່ງເນາະພີ່ນ້ອງ, ເພິ່ນກະເຮັດຄລິບອອກມາຕັ້ງຄຳຖາມເນາະພີ່ນ້ອງ ກ່ຽວກັບເດັກນ້ອຍໄວລຸ້ນສະໄໝໃໝ່ຂອງຄົນລາວເນາະ, ເປັນຫຍັງຄືເລືອກທີ່ບໍ່ຮຽນຕໍ່ ເລືອກທີ່ໄປເຮັດງານຢູ່ຕ່າງປະເທດເນາະພີ່ນ້ອງເນາະ. ເພິ່ນໃຊ້ຄຳວ່າ ອະນາຄົດຂອງຊາດຢູ່ໃສ ເພິ່ນວ່າ. ເພາະວ່າເດັກນ້ອຍສະໄໝໃໝ່ທຸກມື້ນີ້ ເຂົາເຈົ້າເລືອກທີ່ບໍ່ໄປຮຽນຕໍ່ເນາະ, ເຂົາເຈົ້າເລືອກທີ່ອອກຈາກໂຮງຮຽນແລ້ວກະໄປຫາເງິນຢູ່ຕ່າງປະເທດເນາະພີ່ນ້ອງ. ສາວຫຼ້າກະຢາກເຮັດຄລິບນີ້ເນາະ, ຢາກເວົ້າເຖິງໃນມຸມມອງຂອງສາວຫຼ້າຊະ, ເພາະວ່າສາວຫຼ້າກະເປັນໜຶ່ງໃນນັ້ນເນາະພີ່ນ້ອງ ທີ່ບໍ່ໄດ້ຮຽນຕໍ່ເນາະພີ່ນ້ອງ. ສາວຫຼ້າເລືອກທີ່ອອກຈາກໂຮງຮຽນເພື່ອໄປຫາເງິນຢູ່ທີ່ປະເທດໄທເນາະພີ່ນ້ອງເນາະ. ສາວຫຼ້າຮຽນຈົບແຄ່ ມ.3 ແລ້ວກະຢຸດການຮຽນເພື່ອອອກໄປເຮັດງານຢູ່ປະເທດໄທເນາະພີ່ນ້ອງ. ສາວຫຼ້າກະຊິມາເວົ້າໃນມຸມຂອງສາວຫຼ້າເດີ້ພີ່ນ້ອງ, ເພາະສາວຫຼ້າກະບໍ່ໄດ້ຮ່ຳຮຽນສູງເນາະ, ເວົ້າໃນມຸມທີ່ຄົນຮຽນໜ້ອຍນີ້ແຫຼະ. ສິ່ງໃດທີ່ສາວຫຼ້າເວົ້າຜິດ ຫຼືວ່າບໍ່ຖືກ ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີ້. ໂອເຄພີ່ນ້ອງ, ກ່ອນທີ່ໄປເວົ້າໃນມຸມຂອງສາວຫຼ້າ, ດຽວເຮົາໄປຟັງຄລິບຂອງສາວລາວຄົນນີ້ ທີ່ເພິ່ນອອກມາຕັ້ງຄຳຖາມວ່າ ອະນາຄົດຂອງຊາດຢູ່ໃສກັນເນາະພີ່ນ້ອງເນາະ. ປະ ດຽວເຮົາໄປເບິ່ງຄລິບກັນກ່ອນ. ສາວຫຼ້າກໍຂໍອະນຸຍາດເຈົ້າຂອງຄລິບເດີ້, ຂໍອະນຸຍາດນຳສະເໜີຄລິບນີ້ຕໍ່ເນາະ ເພື່ອຫາຄຳຕອບຊ່ອຍກັນເນາະພີ່ນ້ອງເນາະ. ປະ ດຽວໄປເບິ່ງຄລິບກັນກ່ອນເລີຍ. ການທີ່ໄວລຸ້ນໄວໜຸ່ມເຮົາເລືອກໄປໃຊ້ແຮງງານຢູ່ຕ່າງປະເທດ ແທນທີ່ຈະຮຽນໜັງສືຢູ່ບ້ານເຮົາ, ການທີ່ໄວລຸ້ນໄວໜຸ່ມເຮົາອອກໂຮງຮຽນ ແລ້ວໄປເລືອກເຮັດອາຊີບເພື່ອສ້າງໂຕ ເພື່ອຫາເງິນ ແທນທີ່ຈະໄປໂຮງຮຽນ, ສອງບັນຫານີ້ໜ້າເປັນຫ່ວງເນາະ. ທີ່ຈິງກໍວ່າຈະບໍ່ອອກມາເວົ້າແລ້ວ, ແຕ່ວ່າຄິດໄປຄິດມາແລ້ວກະຂໍເວົ້າຊະເນາະ. ເພາະວ່າໄວລຸ້ນໄວໜຸ່ມນີ້ນະ, ໄວລຸ້ນໄວໜຸ່ມເດັກນ້ອຍນີ້ນະ ແມ່ນອະນາຄົດຂອງຊາດເນາະ, ອະນາຄົດຂອງຊາດທີ່ເຮົາຕ້ອງຝາກຊາດໄວ້ໃນມືເຂົາເຈົ້າ. ສ່ວນພວກເຮົາເຈົ້າຂ້ອຍອາຍຸ 40 ອັບນີ້ນະ ຄືໄມ້ໃກ້ຝັ່ງ, ເຮັດຫຍັງບໍ່ໄດ້ແລ້ວເນາະ. ປັດຈຸບັນນີ້ລາວເຮົາຍັງຢູ່ສະເຕຕັສທີ່ວ່າ developing country ປະເທດທີ່ກຳລັງພັດທະນາເນາະ. ຂ້າພະເຈົ້າເຄີຍຢູ່ເກົາຫຼີມາກ່ອນ, ຈະມາໃຫ້ບາງຂໍ້ມູນທີ່ວ່າເປັນຫຍັງປະເທດເກົາຫຼີຈຶ່ງຕ້ອງການແຮງງານເປັນຈຳນວນຫຼາຍເນາະ. ຂ້າພະເຈົ້າໄດ້ລົງພື້ນທີ່, ລົງໄຮ່, ລົງນາ, ລົງສວນ, ແລ້ວກໍໄດ້ສອບຖາມຄົນເກົາຫຼີໂດຍກົງ. ຄຳຕອບ, ເປັນຫຍັງປະເທດເກົາຫຼີຈຶ່ງຂາດແຮງງານເນາະ, ໂດຍສະເພາະແຮງງານໜຸ່ມ? ຍ້ອນວ່າໄວລຸ້ນໄວໜຸ່ມເຍົາວະຊົນຄົນຂອງປະເທດເຂົາເຈົ້າ ເອົາເວລາທັງໝົດໄປໂຮງຮຽນ, ໄປຮຽນໜັງສື, ໄປເປັນຫົວໜ້າງານ, ໄປເຮັດວຽກເທັກນິໂຄ, ໄປເຮັດວຽກວິຊາການ, ໄປຮຽນພາສາຕ່າງປະເທດ, ໄປຮຽນຢູ່ມະຫາໄລ, ໄປຮຽນຢູ່ຕ່າງປະເທດ, ໄປເປັນ CEO. ນັ້ນເປັນວຽກທີ່ໃຊ້ຄວາມຮູ້ຄວາມສາມາດລ້ວນໆເລີຍ. ແລ້ວກໍບໍ່ມີຜູ້ໃດຢາກມາເຮັດວຽກທີ່ໃຊ້ແຮງງານ. ຢ່າລືມຄຳວ່າໄປໃຊ້ແຮງງານຢູ່ຕ່າງປະເທດນະເນາະ, ແປວ່າເຮົາໄດ້ໃຊ້ແຮງງານ, ໃຊ້ເຫື່ອແຮງຂອງເຮົາ. ເຖິງເຮົາຊິມີຄວາມຮູ້ຄວາມສາມາດ, ເຂົາເຈົ້າບໍ່ໄດ້ເອົາ, ບໍ່ໄດ້ເບິ່ງ, ເພາະເຮົາໄປຈາກປະເທດທີ່ດ້ອຍພັດທະນາ, ໄປຈາກປະເທດທີ່ກຳລັງພັດທະນາ. ປະເທດເກົາຫຼີເປັນປະເທດທີ່ພັດທະນາແລ້ວ, ເຂົາເຈົ້າຢາກໄດ້ແຕ່ແຮງງານ. ແລະ ໃນນັ້ນຈຳກັດອາຍຸຈັກປີລົງມາ? 35 ປີບໍ 30 ປີລົງມາ, ກາຍນັ້ນເຂົາເຈົ້າບໍ່ເອົາ. ຍ້ອນຫຍັງ? ກາຍນັ້ນເຮົາເຮັດວຽກບໍ່ໄດ້ ເຮົາເຖົ້າ ເຂົາບໍ່ເອົາ. ແລ້ວຄົນທີ່ຢູ່ໃນເກນອາຍຸຈຳນວນນີ້ນະ ແມ່ນໄວລຸ້ນໄວໜຸ່ມເນາະ. ຕັດພາບມາທີ່ບ້ານເຮົາ ເປັນຫຍັງໄວລຸ້ນໄວໜຸ່ມເຮົາບໍ່ໄປໂຮງຮຽນ? ອະນາຄົດຂອງຊາດຢູ່ໃສເນາະ? ແລ້ວບັນຫາຕໍ່ມາ ເລື່ອງທີ່ວ່າໄວລຸ້ນໄວໜຸ່ມບໍ່ຢາກໄປໂຮງຮຽນ. ນີ້ແຫຼະພີ່ນ້ອງ ເພິ່ນບອກວ່າເດັກນ້ອຍໄວລຸ້ນຄືອະນາຄົດຂອງຊາດ, ປະເທດຊາດຕ້ອງການເດັກນ້ອຍສະໄໝໃໝ່. ເພິ່ນກະໃຊ້ຄຳວ່າ ເປັນຫຍັງເດັກນ້ອຍສະໄໝໃໝ່ຄືເລືອກໄປເຮັດງານຢູ່ຕ່າງປະເທດ? ຄືບໍ່ເລືອກທີ່ຈະໄປຮ່ຳໄປຮຽນເອົາຄວາມຮູ້ມາພັດທະນາປະເທດ ອີ່ຫຍັງປະມານນີ້ແຫຼະພີ່ນ້ອງ. ສາວຫຼ້າກະຊິເວົ້າໃນມຸມຂອງຄົນບໍ່ໄດ້ຮຽນເດີພີ່ນ້ອງ, ເພາະສາວຫຼ້າກະຮຽນຈົບແຄ່ ມ.3 ເນາະພີ່ນ້ອງ. ສາວຫຼ້າຕັດສິນໃຈອອກຈາກໂຮງຮຽນຕັ້ງແຕ່ ມ.3 ເພື່ອໄປເຮັດງານຢູ່ປະເທດໄທເນາະພີ່ນ້ອງ. ບອກເລີຍວ່າເຂົາເຈົ້າເລືອກທີ່ບໍ່ຮຽນນີ້ຫະ ມີຫຼາຍປັດໄຈເນາະພີ່ນ້ອງເນາະ. ຄືຢ່າງສາວລາວຄົນນີ້ເພິ່ນອອກມາຕັ້ງຄຳຖາມກະບໍ່ໄດ້ຜິດເດ້ພີ່ນ້ອງ, ເພາະວ່າເພິ່ນກະເປັນຫ່ວງອະນາຄົດຂອງຊາດເນາະພີ່ນ້ອງເນາະ. ເພາະວ່າຄົນສະໄໝໃໝ່ກະຕ້ອງທົດແທນຄົນສະໄໝເກົ່າເນາະພີ່ນ້ອງ. ຄືຢ່າງເພິ່ນເວົ້າວ່າ ລຸ້ນເຮົາເຈົ້າຂ້ອຍນີ້ກະອາຍຸ 40 ອັບແລ້ວ ກະເວົ້າງ່າຍໆ ຄືເປັນໄມ້ໃກ້ຝັ່ງ ເຮັດຫຍັງບໍ່ໄດ້ຫຼາຍເນາະ. ປະເທດຊາດທີ່ຢູ່ລອດໄດ້ກະຍ້ອນເດັກນ້ອຍໄວລຸ້ນສະໄໝໃໝ່ ເພື່ອຊິຂຶ້ນມາທົດແທນ ແລ້ວກະພາປະເທດຊາດພັດທະນາເນາະ. ເພາະວ່າປະເທດຊາດເຮົາກະຢູ່ໃນຂັ້ນຕອນທີ່ກຳລັງພັດທະນານະພີ່ນ້ອງ. ສາວຫຼ້າຊິເວົ້າໃນສອງມຸມເນາະພີ່ນ້ອງ. ສາວຫຼ້າເຊື່ອວ່າທຸກປະເທດໃນໂລກໃບນີ້ມີທັງຄົນລວຍ ແລະກະຄົນຈົນເນາະ. ສາວຫຼ້າເຊື່ອວ່າຄົນຈົນນີ້ຫະ ມີເປີເຊັນທີ່ຫຼາຍກວ່າຄົນລວຍເນາະພີ່ນ້ອງ. ສາວຫຼ້າຊິແຍກອອກມາເປັນສອງກໍລະນີເນາະພີ່ນ້ອງ. ກໍລະນີແລກນີ້ຄືຄົນລວຍ ເຂົາເຈົ້າມີທຶນໃນການສົ່ງລູກສົ່ງຫຼານຮ່ຳຮຽນ, ເຂົາເຈົ້າກະເລີຍບໍ່ເຂົ້າໃຈວ່າເປັນຫຍັງເດັກນ້ອຍສະໄໝໃໝ່ເລືອກທີ່ອອກຈາກໂຮງຮຽນເພື່ອໄປເຮັດງານເນາະພີ່ນ້ອງ. ຄືຢ່າງຄົນລວຍນີ້ ເຂົາເຈົ້າມີທຶນໃນການໄປຮ່ຳໄປຮຽນຢູ່ແລ້ວ, ຫົວສະໝອງເຂົາເຈົ້າດີຢູ່ແລ້ວ, ເຂົາເຈົ້າໄປຮຽນມາ ເຂົາເຈົ້າກະເປັນເຈົ້າຄົນນາຍຄົນ, ເຂົາເຈົ້າກະມາເປີດທຸລະກິດ ມາຮັບລາຊະການ ກະຢູ່ໃນຕຳແໜ່ງທີ່ເງິນເດືອນສູງໆເນາະພີ່ນ້ອງ. ຄືຢ່າງຄົນຈົນນີ້ກະມີຄືກັນທີ່ສົ່ງລູກຮຽນ, ມີຄືກັນທີ່ເລືອກໄປຮ່ຳໄປຮຽນມານະພີ່ນ້ອງ, ແຕ່ກະຍາກແຮງທີ່ຢູ່ໃນຕຳແໜ່ງທີ່ເງິນເດືອນສູງໆ. ອັນນີ້ກະໃນສິ່ງທີ່ສາວຫຼ້າເຄີຍເຫັນມາເນາະ, ເພາະວ່າຄົນບ້ານສາວຫຼ້າ ຫຼືວ່າຄົນໃກ້ຕົວນີ້ກະເຫັນໆກັນຢູ່ນະພີ່ນ້ອງ. ກະຊິປະມານນີ້ສຳລັບຄົນລວຍເນາະພີ່ນ້ອງ. ບາດທີນີ້ມາເວົ້າເຖິງຄົນຈົນເນາະພີ່ນ້ອງ. ທຸກຄົນນະນະພີ່ນ້ອງ ເຂົາເຈົ້າກະຢາກມີຄວາມຮູ້ທີ່ດີ, ເຂົາເຈົ້າກະຢາກເປັນເຈົ້າເປັນນາຍ ຫຼືວ່າມີທຸລະກິດເປັນຂອງເຈົ້າຂອງທັງນັ້ນເນາະພີ່ນ້ອງ. ເຂົາເຈົ້າກະຖ້າຫາກວ່າເລືອກໄດ້ ບໍ່ມີໃຜຢາກອອກຈາກບ້ານເກີດເມືອງນອນເຈົ້າຂອງ ເພື່ອໄປຢູ່ບ້ານອື່ນເນາະພີ່ນ້ອງ. ສຳລັບຄົນຈົນນະເລືອກບໍ່ໄດ້ເດ້ພີ່ນ້ອງ. ຄືຢ່າງຄອບຄົວສາວຫຼ້ານີ້ ເກີດຢູ່ໃນຖານະຄອບຄົວທີ່ຍາກຈົນ. ກຳລັງຂອງພໍ່ແມ່ສາວຫຼ້າບອກເລີຍວ່າບໍ່ມີປັນຍາສົ່ງລູກໆຮຽນເນາະພີ່ນ້ອງ. ເຖິງຊິຢາກຮຽນສ່ຳໃດ ພໍ່ແມ່ກໍບໍ່ມີປັນຍາ ເພາະວ່າເຮົາຢູ່ໃນຖານະຄົນຍາກຈົນເນາະ. ໃຊ້ຄຳວ່າຫາມື້ກິນມື້ ຫາເງິນມາລ້ຽງລູກເພື່ອຢູ່ລອດໃນແຕ່ລະມື້ນີ້ກະລຳບາກແລ້ວ. ຈັກຊິນັບພາສາອີ່ຫຍັງຊິຫາເງິນສົ່ງລູກຮຽນເນາະ. ຄືຢ່າງສາວຫຼ້າເອງນີ້ກະ ເຮົາກະມອງເຫັນແລ້ວວ່າ ອະນາຄົດຂອງເຮົາກ່ຽວກັບການຮຽນນີ້ຫາ ຄືໄປບໍ່ໄດ້. ມີທາງດຽວຊິເຮັດໃຫ້ຊີວິດຂອງເຮົາດີຂຶ້ນ, ມີທາງດຽວຊິເຮັດໃຫ້ຄອບຄົວຂອງເຮົາພົ້ນຈາກຄຳວ່າທຸກຍາກ ກະຄືການໄປເຮັດງານຢູ່ປະເທດອື່ນ ກະຄືປະເທດໄທນີ້ແຫຼະພີ່ນ້ອງ. ບອກເລີຍວ່າໄປເຮັດງານຢູ່ປະເທດໄທແຫຼະ ເຮັດໃຫ້ຊີວິດຂອງພວກສາວຫຼ້າດີຂຶ້ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສຳລັບຄົນທີ່ຍາກຈົນນະ ເຂົາເຈົ້າບໍ່ມີທາງເລືອກເນາະ. ແລະກະ ໃນສິ່ງທີ່ຊາວລາວຄົນນີ້ເພິ່ນເວົ້າໃນຄລິບ ເພິ່ນບອກວ່າ ປະເທດອື່ນເຂົາເຈົ້າຂາດແຄນແຮງງານ ຍ້ອນວ່າຄົນໄວລຸ້ນຢູ່ໃນປະເທດນັ້ນໆນະ ເລືອກທີ່ໄປຮ່ຳຮຽນ ເພື່ອໄປເປັນຫົວໜ້າງານ ຫຼືວ່າເພື່ອໄປເປັນນັກທຸລະກິດ. ອັນນີ້ຫາມັນປຽບທຽບກັນບໍ່ໄດ້ເດ້ພີ່ນ້ອງ. ການສຶກສາຂອງເຂົາກັບຂອງເຮົາມັນບໍ່ຄືກັນ. ຄືຢ່າງການສຶກສາຂອງປະເທດເກົາຫຼີ ຫຼືວ່າປະເທດໃດກໍຕາມທີ່ເຂົາເຈົ້າທັນສະໄໝ ເຂົາເຈົ້າໃຫ້ຄວາມສຳຄັນກ່ຽວກັບການສຶກສາເນາະ. ເຂົາເຈົ້າມີໂຄງການດີໆມາຊ່ວຍນັກສຶກສາ ມາຊ່ວຍຄົນສະໄໝໃໝ່. ເຂົາເຈົ້າມີຫຼາຍໆຢ່າງທີ່ເອື້ອຕໍ່ການຮ່ຳຮຽນຂອງເດັກນ້ອຍໄວລຸ້ນເນາະພີ່ນ້ອງ. ແຕ່ບ້ານເຮົາບໍ່ມີຫຍັງເລີຍເນາະ. ເຮົາຕ້ອງຍອມຮັບຄວາມຈິງເນາະ. ບ້ານເຮົາບໍ່ມີຫຍັງເລີຍ, ທຸກຢ່າງພໍ່ແມ່ປະຊາຊົນດີ້ນລົນເອງ. ຢາກຮ່ຳຮຽນສູງ, ເຈົ້າຢາກສົ່ງລູກເຈົ້າຮຽນ, ເຈົ້າຕ້ອງມີທຶນເຈົ້າຂອງເພື່ອສົ່ງໄປຮຽນ. ຫຼັງຈາກຮຽນຈົບມາແລ້ວ ກໍບໍ່ໄດ້ຟັນທົງ 100% ວ່າຊິມີງານເຮັດ, ບໍ່ໄດ້ຟັນທົງ 100% ວ່າຊິມີງານຮອງຮັບທຸກຄົນເນາະ. ຄືຢ່າງລູກພີ່ລູກນ້ອງສາວຫຼ້ານີ້ນະພີ່ນ້ອງ, ພໍ່ແມ່ເສຍເງິນຫຼາຍແສນບາດ ເພື່ອສົ່ງລູກໄປຮຽນກົດໝາຍ, ຮຽນຈົບ ປ.ຕຣີ ເນາະພີ່ນ້ອງ. ພໍຈົບມາແລ້ວ ຫາງານເຂົ້າບໍ່ໄດ້, ບັດສຸດທ້າຍແລ້ວກະໄປເຮັດງານຢູ່ປະເທດໄທຄືເກົ່າເນາະພີ່ນ້ອງ. ມັນກໍເລີຍເຮັດໃຫ້ຄົນສະໄໝໃໝ່, ເດັກນ້ອຍສະໄໝໃໝ່ທຸກມື້ນີ້ ເຂົາເຈົ້າບໍ່ມີໃຈກ່ຽວກັບການຮຽນ, ເພາະວ່າບໍ່ມີແນວຈູງໃຈໃຫ້ຄົນສະໄໝໃໝ່ເຂົາເຈົ້າຮ່ຳຮຽນຫັ້ນນະພີ່ນ້ອງ. ຄືຢ່າງປະເທດທີ່ເຂົາເຈົ້າພັດທະນາ, ຄືຢ່າງປະເທດທີ່ເຂົາເຈົ້າຢາກໃຫ້ຄົນລຸ້ນໃໝ່ຮ່ຳຮຽນນະ, ເຂົາເຈົ້າມີໂຄງການຫຼາຍໆໂຄງການ ເພື່ອຊິມາດຶງໃຈຄົນລຸ້ນໃໝ່ໄປຮ່ຳໄປຮຽນເນາະພີ່ນ້ອງເນາະ. ຄືຢ່າງປະເທດໄທ ຫຼືວ່າປະເທດອື່ນໆ ທີ່ເຂົາເຈົ້າມີມາດຕະການຮອງຮັບກ່ຽວກັບນັກສຶກສາເນາະພີ່ນ້ອງ. ຄືຢ່າງປະເທດໄທນີ້ ເຂົາເຈົ້າກໍມີກູ້ ກຍສ ບໍ ມີທຶນຈາກນັ້ນຈາກນີ້ບໍຫັ້ນນະພີ່ນ້ອງ, ມີທຶນຮຽນຟຣີຈາກຫັ້ນຈາກນີ້ ແບບວ່າຫຼາຍເຫຼືອເກີນທີ່ເຂົາເຈົ້າມາຮອງຮັບກ່ຽວກັບການຮ່ຳຮຽນ ແລະ ມັນເຮັດໃຫ້ປະຊາຊົນຂອງເຈົ້ານະມີໃຈຢາກຮຽນເນາະພີ່ນ້ອງເນາະ. ສ່ວນບ້ານສາວຫຼ້ານີ້ຫາ ຊິປະມານນີ້ເລີຍເນາະ. ສາວຫຼ້າບໍ່ໄດ້ໝາຍເຖິງວ່າທົ່ວປະເທດເດີ, ອາດຊິແບບແຖວໃນເມືອງ ອາດຊິມີແບບຄືຢ່າງປະເທດອື່ນກໍໄດ້, ເພາະວ່າສາວຫຼ້າກໍບໍ່ໄດ້ສຶກສາເນາະພີ່ນ້ອງເນາະ. ສາວຫຼ້າກໍເບິ່ງຕາມແບບວ່າລອບຂ້າງທີ່ສາວຫຼ້າສຳຜັດມາ ແລ້ວກໍຮູ້ມາເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສາວຫຼ້າກໍມາຕອບໃນມຸມຂອງສາວຫຼ້ານີ້ແຫຼະ, ເພາະວ່າສາວຫຼ້າກໍເປັນໜຶ່ງໃນນັ້ນທີ່ບໍ່ເລືອກຮຽນ, ເລືອກທີ່ໄປຫາເງິນເນາະພີ່ນ້ອງເນາະ. ເພາະວ່າການທີ່ເຮົາຮຽນນີ້ຫາ ເຮົາຕ້ອງມີເປົ້າໝາຍຊັດເຈນ, ເຮົາຈົບມາແລ້ວເຮົາຕ້ອງມີງານຮອງຮັບແບບຊັດເຈນ ແລະ ເຮັດໃຫ້ເຮົາແບບວ່າໄດ້ເງິນຄືນ ແລ້ວກະສາມາດແບບລ້ຽງຊີວິດເຮົາໄດ້, ສາມາດເຮັດໃຫ້ຊີວິດຂອງເຮົານີ້ຫາພັດທະນາໄປໃນທິດທາງທີ່ດີໄດ້ນະພີ່ນ້ອງ. ແຕ່ສາວຫຼ້າບໍ່ເຫັນຈຸດນັ້ນເນາະ. ສາວຫຼ້າກໍເຫັນແຄ່ວ່າ ຊີວິດຂອງສາວຫຼ້າ ຖ້າຫາກວ່າສາວຫຼ້າຮຽນໄປນີ້ ສາວຫຼ້າບໍ່ສາມາດມາໄດ້ເຖິງຈຸດນີ້ເນາະພີ່ນ້ອງ. ໜຶ່ງເລີຍກໍຄືຄອບຄົວສາວຫຼ້າຍາກຈົນ, ພໍ່ແມ່ຂອງສາວຫຼ້າບໍ່ມີປັນຍາສົ່ງລູກໆຮຽນເນາະພີ່ນ້ອງເນາະ. ບອກເລີຍ ຖ້າຫາກວ່າສົ່ງລູກຮຽນກະບໍ່ຮູ້ວ່າຊິເອົາອີ່ຫຍັງສົ່ງຫັ້ນນະພີ່ນ້ອງ. ສາວຫຼ້າກໍເລີຍເລືອກທີ່ບໍ່ຮຽນຕໍ່ ແລ້ວກໍໄປເຮັດງານຢູ່ປະເທດໄທເນາະພີ່ນ້ອງເນາະ. ໄປເຮັດງານຢູ່ປະເທດໄທກະມັນເຮັດໃຫ້ຊີວິດຂອງສາວຫຼ້ານີ້ດີຂຶ້ນ ຈາກທີ່ບໍ່ມີກິນກະທຸກມື້ນີ້ກະພໍຢູ່ພໍກິນເນາະພີ່ນ້ອງເນາະ. ສາວຫຼ້າກໍເລີຍແບບວ່າເນັ້ນທີ່ວ່າ ເຮົາປະຕິບັດງານຈິງໄປເລີຍ. ການຮ່ຳການຮຽນນີ້ກະຖາມວ່າຕ້ອງຮຽນບໍ່? ຕ້ອງຮຽນ, ຮຽນໃຫ້ອ່ານໄດ້ຂຽນອອກ. ຖ້າຫາກວ່າເຮົາມີທຶນຊັບຕໍ່ໄປ ເຮົາຈັ່ງແບບໄປຕໍ່ໃນການຮຽນຫັ້ນນະ. ຫາກວ່າເຮົາບໍ່ມີ ເຮົາກະເບກໄວ້ ແລ້ວກະໄປຫາເງິນຕ່າງປະເທດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.